ອີງຕາມສະພາບອຸບັດຕິເຫດຈະລາຈອນທາງບົກທີ່ເກີດຂຶ້ນໃນໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2567 ມີອຸບັດຕິເຫດເກີດຂຶ້ນທັງໝົດ 316 ລາຍ, ພາຫະນະເປ່ເພ 567 ຄັນ, ຄົນໄດ້ຮັບບາດເຈັບຈຳນວນ 594 ຄົນ, ຄົນເສຍຊີວິດ 34 ຄົນ, ສ້າງຄວາມເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນຢ່າງມະຫາສານ. ເພື່ອປ້ອງກັນສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2568 ໃຫ້ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພໃນການສັນຈອນ, ເຮັດໃຫ້ການສະເຫຼີມສະຫຼອງປີໃໝ່ລາວ ມີຄວາມເບີກບານມ່ວນຊື່ນ ແລະ ຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ກົມຕຳຫຼວດຈະລາຈອນອອກແຈ້ງການດັ່ງນີ້. ຜູ້ຂັບຂີ່ລົດຕ້ອງກະກຽມຄວາມພ້ອມດ້ານສຸຂະພາບຮ່າງກາຍ, ເອກະສານຂອງຜູ້ຂັບຂີ່ ແລະ ຍານພາຫະນະໃຫ້ຄົບຊຸດຕາມລະບຽບການ ເຊັ່ນ ໃບຂັບຂີ່, ທະບຽນລົດ, ໃບກວດກາເຕັກນິກ, ໃບຢັ້ງຢືນການເສຍຄ່າທຳນຽມທາງ, ປະກັນໄພ ແລະ ໃບອະນຸຍາດດຳເນີນທຸລະກິດ ສຳລັບລົດຂົນສົ່ງສິນຄ້າ ແລະ ລົດໂດຍສານ. ຜູ້ຂັບຂີ່ລົດຈັກຕ້ອງໃສ່ໝວກກັນກະທົບ ທັງຜູ້ຂັບ ແລະ ຜູ້ຊ້ອນ ເພື່ອຄວາມປອດໄພຂອງທ່ານ. ຜູ້ຂັບຂີ່ລົດໃຫຍ່ ແລະ ຜູ້ໂດຍສານ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພໃຫ້ແກ່ຜູ້ຂັບຂີ່ ແລະ ຜູ້ໂດຍສານ. ກ່ອນຈະນຳໃຊ້ຍານພາຫະນະ, ຕ້ອງກວດກາສະພາບເຕັກນິກ ແລະ ຄວາມພ້ອມຂອງຍານພາຫະນະໃຫ້ມີຄວາມຮັບປະກັນເປັນຢ່າງດີ. ລົດຂົນສົ່ງໂດຍສານທາງໄກ ຕ້ອງມີຄົນຂັບລົດສຳຮອງທຸກຄັ້ງໃນເວລາເດີນທາງ. ສະເພາະເສັ້ນທາງດ່ວນ, ການນຳໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ ແລະ ປະຕິບັດຕາມປ້າຍກຳນົດແຕ່ລະໄລຍະຂອງເສັ້ນທາງ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດຕາມກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ, ທາງເຈົ້າໜ້າທີ່ຈະຕ້ອງນຳໃຊ້ມາດຕະການສຶກສາອົບຮົມ. ລະເມີດຫຼາຍມາດຕາແມ່ນຈະຂຽນໃບສັ່ງກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກຍານພາຫະນະໄວ້ຊົ່ວຄາວ.